ສອນໃຫ້ລູກຮຽນດີຮຽນເກັ່ງໂດຍການຕັ້ງຄຳຖາມ. ການຕັ້ງຄຳຖາມ ຖາມລູກມື້ລະ 5 ຫາ 10 ຄຳຖາມນັ້ນ ເປັນການພັດທະນາ ແລະ ກະຕຸ້ນສະໝອງເບື້ອງຂວາ ເພື່ອໃຫ້ລູກສາມາດເກັ່ງໃນການປາກເວົ້າ, ເກັ່ງໃນການວິເຄາະຂໍ້ມູນ, ເກັ່ງໃນການວິເຄາະທິດສະດີເຫດຜົນຕ່າງໆ. ຖ້າຫາກວ່າພໍ່ແມ່ເກັ່ງໃນການຕັ້ງຄຳຖາມຫຼາຍເທົ່າໃດ, ແນ່ນອນລູກກໍຈະເກັ່ງໃນການຕອບຄຳຖາມຫຼາຍເທົ່ານັ້ນ. ຄູເຊັງຂໍແນະນຳສາມເທັກນິກໃນການຖາມລູກ. ໜຶ່ງ, ພໍ່ແມ່ຖາມເອງຕອບເອງ. ໃນເບື້ອງຕົ້ນທີ່ລູກຍັງບໍ່ທັນມີຂໍ້ມູນ, ບໍ່ທັນຮູ້ວິທີຕອບຄຳຖາມນັ້ນ, ພໍ່ແມ່ຄວນຖາມລູກ ແລ້ວຕອບໃຫ້ລູກຟັງເປັນຕົວຢ່າງ ເພື່ອໃຫ້ລູກໄດ້ເກັບກຳຂໍ້ມູນໄວ້ຢູ່ໃນຫົວ. ຍົກຕົວຢ່າງເຊັ່ນ, ເປັນຫຍັງລູກຈຶ່ງໄປໂຮງຮຽນ? ໂອ້, ລູກໄປໂຮງຮຽນກໍຍ້ອນວ່າເພື່ອຝຶກຝົນຫຼໍ່ຫຼອມຕົນເອງໃຫ້ກາຍເປັນນັກຮຽນດີ, ນັກຮຽນເກັ່ງ. ເມື່ອໃຫຍ່ຂຶ້ນມາ, ລູກຈະໄດ້ເອົາວິຊາຊີບຂອງລູກນີ້ໄປຫາເງິນຫາຄຳ. ເວລາທີ່ລູກມີເງິນຫຼາຍໆ, ລູກຈະສາມາດໄປຊ່ອຍເຫຼືອເດັກນ້ອຍທີ່ທຸກຍາກ, ລູກຈະສາມາດໄປຊ່ອຍເຫຼືອຄົນທີ່ທຸກຍາກ, ຫຼືວ່າລູກສາມາດເອົາເງິນນັ້ນໄປສ້າງບ້ານຫຼັງໃຫຍ່ໆ ຢູ່ນຳພໍ່ແມ່, ຢູ່ນຳລູກຢ່າງມີຄວາມສຸກໄດ້. ສອງ, ພໍ່ແມ່ຖາມລູກໂດຍກົງ. ການຖາມລູກໂດຍກົງນີ້, ພໍ່ແມ່ຄວນໃຊ້ເວລາທີ່ເວລາໄປຮັບ ຫຼື ໄປສົ່ງລູກ, ເວລາທີ່ພວກເຮົາພໍ່ແມ່ລູກນັ່ງຢູ່ນຳກັນໃນລົດຢ່າງເກີດປະໂຫຍດສູງສຸດ. ຍົກຕົວຢ່າງເຊັ່ນ, ການຕັ້ງຄຳຖາມ, ຄວນຕັ້ງຄຳຖາມແບບເຊີງມ່ວນຊື່ນ ແລະ ສ້າງສັນ. ອາດຈະຕັ້ງຄຳຖາມໃນເຊີງຮູບແບບຄຳທວາຍ, ບໍ່ວ່າຈະເປັນທວາຍສັດ, ທວາຍໝາກໄມ້ ຫຼື ທວາຍທຳມະຊາດຕ່າງໆກໍດີ. ຍົກຕົວຢ່າງເຊັ່ນ, ໝາກຫຍັງນໍ ມົນໆ ເປັນສີຂຽວ, ມີເປືອກເປັນສີຂຽວ, ຢູ່ທາງໃນມັນຊະວ່າເປັນສີແດງ. ບາງໜ່ວຍກໍມີແກ່ນ, ບາງໜ່ວຍກໍບໍ່ມີແກ່ນ. ແມ່ນໝາກຫຍັງກັນແທ້ລູກ? ໂຕຫຍັງນໍ ສີດຳໆ ມີເຂົາສອງເຂົາ, ມັກຢູ່ທົ່ງນາ, ບາງເທື່ອກໍກິນຫຍ້າຢູ່, ແມ່ນໂຕຫຍັງ? ພະຍາຍາມສ້າງຄຳຖາມແບບນີ້. ຖ້າເຮົາສ້າງຄຳຖາມໃນເຊີງການແຂ່ງຂັນ, ຖ້າຫາກມີລູກສອງຄົນຂຶ້ນໄປ, ຈະເຮັດໃຫ້ລູກມ່ວນຊື່ນ, ເຮັດໃຫ້ລູກມີຄວາມກະຕືລືລົ້ນໃນການຕອບຄຳຖາມອີກ. ສາມ, ພໍ່ແມ່ຕັ້ງຄຳຖາມໂດຍຜ່ານທາງປຶ້ມນິທານ. ກ່ອນຈະນອນທຸກໆມື້, ພໍ່ແມ່ຄວນເລົ່ານິທານໃຫ້ລູກຟັງປະມານ 5 ຫາ 10 ຫົວ. ຫຼັງຈາກທີ່ເລົ່ານິທານຮຽບຮ້ອຍແລ້ວ, ພໍ່ແມ່ບໍ່ຄວນຢຸດຢູ່ເທົ່ານັ້ນ, ພໍ່ແມ່ຄວນຕັ້ງຄຳຖາມເພື່ອໃຫ້ລູກເກີດຄວາມຄິດສ້າງສັນ, ໃຫ້ລູກເກີດການວິເຄາະເຫດຜົນຕ່າງໆ. ຕົວຢ່າງ, ຖ້າເຮົາເລົ່ານິທານກະຕ່າຍກັບເຕົ່າ, ຄວນຕັ້ງຄຳຖາມວ່າ ເປັນຫຍັງເຕົ່າຈຶ່ງຊະນະກະຕ່າຍໄດ້? ເປັນຫຍັງກະຕ່າຍຈຶ່ງໄປນອນຢູ່ກ້ອງກົກໄມ້ໃຫຍ່? ແລ້ວກຳມະການທີ່ເປົ່າໝາກຫວີດໃຫ້ເຕົ່າ ແລະ ກະຕ່າຍແລ່ນແຂ່ງກັນແມ່ນໃຜ? ພະຍາຍາມຕັ້ງຄຳຖາມສອງຫາສາມຄຳຖາມໃນໜຶ່ງປຶ້ມນິທານຫົວໜຶ່ງ. ຖ້າພວກທ່ານເຮັດໄດ້, ລູກຂອງທ່ານຈະເກັ່ງໃນການຕອບຄຳຖາມຢ່າງແນ່ນອນ. ຖ້າພວກທ່ານຄິດວ່າຄລິບນີ້ມີຄຸນຄ່າ, ກະລຸນາກົດໄລ, ກົດແຊ ເພື່ອໃຫ້ເກີດປະໂຫຍດສູງສຸດ. ຄູເຊັງສ້າງໂຮງຮຽນອິດສະມິຂຶ້ນມາ, ມີວິໄສທັດເພື່ອສ້າງໃຫ້ເດັກນ້ອຍລາວເກັ່ງຄະນິດສາດ ແລະ ເກັ່ງເທັກໂນໂລຊີ. ຖ້າພວກທ່ານສົນໃຈຢາກໃຫ້ລູກຂອງພວກທ່ານເກັ່ງໃນການສ້າງແອັບພລິເຄຊັນ ຫຼືວ່າສ້າງເວັບໄຊ ຫຼືວ່າສ້າງເກມຕ່າງໆ, ກະລຸນາຕິດຕໍ່ຫາຄູເຊັງໂດຍກົງ. ຂໍຂອບໃຈ.